ທີ່ວ່າທາງພໍ່ໂທມາວ່າ ທາງສາວຈິດນີ້ຢູ່ກຸງເທບເນາະ ໄປຫາເງິນວ່າ ແຕ່ວ່າທີ່ນີ້ນ້ອງຕຸ້ຍນຸ່ຍເນາະ ນ້ອງຕຸ້ຍນຸ່ຍບໍ່ສະບາຍວ່າ ບໍ່ສະບາຍແຫຼະ ກໍເລີຍໃຫ້ທາງສາວຈິດນີ້ມາເນາະ ມາເບິ່ງລູກເບິ່ງເຕົ້າ ມາຢູ່ນຳລູກນຳເຕົ້າ ແຕ່ວ່າມາລະບໍ່ມີເງິນມາວ່າເນາະ ແຕ່ວ່າເພິ່ນມາລະບໍ່ ຫຼືວ່າຈັ່ງໃດ ຕາມທີ່ພໍ່ລາວວ່າກະວ່າມາແລ້ວເນາະ ມາຮອດແລ້ວຈັ່ງໃດເນາະ ມີແຕ່ວ່າຊິລອງໂທຫາລາວເບິ່ງກ່ອນເນາະ ພໍດີທາງພໍ່ລາວກໍໃຫ້ບ່າວບຸນນີ້ໂອນເງິນໄປໃຫ້ເນາະ ເພາະວ່າບ່າວບຸນຍັງບໍ່ໄດ້ລົງໄປເນາະ ມີແຕ່ວ່າຊິໂອນເງິນໄປໃຫ້ລາວ ເປັນຈຳນວນເງິນ 4 ລ້ານກີບເນາະ. ເຮີ້ຍລູກ ໂອ້ຍເນາະ ກັບບ່ອນນອນນີ້ພີ່ນ້ອງເອີຍ ຮົກຂະໜາດເດ້ພີ່ນ້ອງເອີຍເນາະ ຜ້າຫົ່ມນີ້ ປາດ ຕຸກກະຕານີ້ເຕັມເບິດເລີຍເນາະ ຍັງຢູ່ຫ້ອງຢູ່ ມື້ນີ້ຍັງບໍ່ໄດ້ອອກຈາກເຮືອນເນາະ ໂອ້ຍ ຜົມກໍບໍ່ຫວີອັນນີ້ ຫາກອາບນ້ຳແລ້ວເນາະ ຮະ ມີຫຍັງ ມີຫຍັງລູກ ຮະ ມັນມີຫຍັງຕິດນີ້ ມາ ມາ ມາລຸກ ມາ ມາລຸກ ມາບາຍດີປ້າລຸງກ່ອນໄວ ໄວໆ ລຸກມາບາຍດີປ້າລຸງກ່ອນ ມາ ມາເດີ ໃສ່ຊຸດອັນນີ້ນະພີ່ນ້ອງເອີຍ ໃສ່ຊຸດງາມນະມື້ນີ້ ມື້ນີ້ຊິຕຽມໄປງານແຕ່ງເນາະ ງານແຕ່ງ ຫຼືວ່າງານບັດເຊີນພີ່ນ້ອງເອີຍ ພໍດີວ່າມື້ນີ້ກະຊິພາເພິ່ນອອກໄປຫຼິ້ນເລີຍນະ ພາເພິ່ນອອກໄປຫຼິ້ນ ແບບວ່າໄປຫາເກືອປູເກືອປາກ່ອນ ຢູ່ວັດຢູ່ວາ ຫຼືວ່າຈັ່ງໃດກໍດຽວຈັ່ງວ່າກັນເນາະ ພໍດີວ່າມີງານ ທີ່ວ່າງານແຕ່ງຢູ່ອີກບ້ານໜຶ່ງຫັ້ນນະ ແຕ່ວ່າເພິ່ນນະເອົາຜົວຢູ່ບ້ານນີ້ ແຕ່ວ່າເມຍນະຢູ່ພຸ້ນພີ່ນ້ອງເອີຍ ບ້ານນາໂພພຸ້ນແຫຼະເນາະ ບາຍດີລູກ ບາຍດີ ກໍເລີຍວ່າຊິພາເພິ່ນອອກໄປນຳເລີຍມື້ນີ້ ອອກໄປນຳແລ້ວໄປສົ່ງບັດເຊີນອີ່ຫຍັງ ແລ້ວພາເພິ່ນໄປຫຼິ້ນໄປເລາະເລີຍມື້ນີ້ເນາະ ເພາະວ່າມື້ອື່ນບ່າວບຸນກະອາດຈະໄດ້ເດີນທາງແລ້ວເນາະ ເດີນທາງຄືເກົ່າຄືເດີມພີ່ນ້ອງເອີຍເນາະ ເຊໂປນຄືເກົ່າເນາະ ໂອ້ຍ ໜາວໆນີ້ເຈັບຄໍພີ່ນ້ອງເອີຍເນາະ ເຮີ້ຍ ເຮີ້ຍ ບາຍດີແດ່ກວ່ານີ້ ຄືດື້ແທ້ນີ້ ບໍ່ ຫຶ ດື້ແທ້ ເບິ່ງພີ່ນ້ອງເອີຍເນາະ ພໍດີວ່າຊິອັນນ່າໂທ ຊິໂທຫາທາງແມ່ນ້ອງດິງດິງກ່ອນເນາະ ໃສລູກ ສຽງດັງແທ້ນີ້ ຫຶ ບໍ່ຮູ້ວ່າຊິຕິດຫຼືບໍ່ ພໍດີວ່າເຫັນທາງພໍ່ໂທມາເມື່ອຄືນເນາະ ວ່າທາງນ້ອງຕຸ້ຍນຸ່ຍເນາະ ນ້ອງຕຸ້ຍນຸ່ຍ ໂອເຄ ໄປຫາໄອ້ພາໄປລູກໄປ ນ້ອງຕຸ້ຍນຸ່ຍເນາະ ໂອ້ຍ ໂອ້ຍ ແຫບຄໍເດ້ພີ່ນ້ອງເອີຍ ບໍ່ສະບາຍວ່າຊະເນາະ ບໍ່ສະບາຍ ບໍ່ສະບາຍ ແລ້ວບັດນີ້ວ່າແມ່ເພິ່ນນັ້ນໄດ້ໄປຫາເງິນຢູ່ຝັ່ງໄທແລ້ວວ່າເນາະ ໄປຫາເງິນຢູ່ຝັ່ງໄທ ຫຼືວ່າຢູ່ກຸງເທບວ່າເນາະ ແຕ່ວ່າເພິ່ນກໍຍັງບໍ່ຮູ້ດອກວ່າເພິ່ນໄປແຕ່ເຫິງ ຫຼືວ່າຈັ່ງໃດເນາະ ເພາະວ່າບ່າວບຸນກະບໍ່ໄດ້ເຂົ້າໄປຫຼາຍເດືອນແລ້ວພີ່ນ້ອງເອີຍເນາະ ຫຼາຍ 5 6 7 ເດືອນແລ້ວຈັກເນາະ ແຕ່ດົນແລ້ວ ບໍ່ຈື່ແລ້ວພີ່ນ້ອງເອີຍ ເຂົ້າໄປລ່າສຸດນີ້ຈັກຊິແມ່ນມື້ໃດເນາະ ດົນນານພໍສົມຄວນ ເພາະວ່າຊ່ວງນີ້ເຮົາກໍບໍ່ໄດ້ຄ່ອຍລົງໄປທາງນັ້ນເນາະ ຄັນລົງກໍມີແຕ່ພາລູກພາເຕົ້າໄປຫຼິ້ນອັນນ່າ ເລັກໆນ້ອຍໆກໍແມ່ນຂຶ້ນມາພີ່ນ້ອງເອີຍເນາະ ມາມັດຜົມໄໝລູກ ໄປມັດຜົມໄໝລູກໄປ ແລ່ນບຸ້ມບັ້ມບຸ້ມບັ້ມຢູ່ເນາະ. ສະບາຍດີກ່ອນຫັ້ນ ໄປຈ້ະໄປ. ພໍດີວ່າທາງພໍ່ໂທມາວ່າ ທາງສາວຈິດນີ້ຢູ່ກຸງເທບເນາະ ໄປຫາເງິນວ່າ ແຕ່ວ່າທີ່ນີ້ນ້ອງຕຸ້ຍນຸ່ຍເນາະ ນ້ອງຕຸ້ຍນຸ່ຍບໍ່ສະບາຍວ່າ ບໍ່ສະບາຍແຫຼະ ກໍເລີຍໃຫ້ທາງສາວຈິດນີ້ມາເນາະ ມາເບິ່ງລູກເບິ່ງເຕົ້າ ມາຢູ່ນຳລູກນຳເຕົ້າ. ແຕ່ວ່າມາລະບໍ່ມີເງິນມາວ່າເນາະ ແຕ່ວ່າເພິ່ນມາລະບໍ ຫຼືວ່າຈັ່ງໃດ ຕາມທີ່ພໍ່ລາວວ່າກະວ່າມາແລ້ວເນາະ ມາຮອດແລ້ວຈັ່ງໃດເນາະ ມີແຕ່ວ່າຊິລອງໂທຫາລາວເບິ່ງກ່ອນເນາະ. ພໍດີທາງພໍ່ລາວກໍໃຫ້ບ່າວບຸນນີ້ໂອນເງິນໄປໃຫ້ເນາະ ເພາະວ່າບ່າວບຸນຍັງບໍ່ໄດ້ລົງໄປເນາະ ມີແຕ່ວ່າຊິໂອນເງິນໄປໃຫ້ລາວ ເປັນຈຳນວນເງິນ 4 ລ້ານກີບເນາະ ຊິໂອນເຂົ້າບັນຊີລາວເລີຍ. ແຕ່ບໍ່ຮູ້ວ່າຕອນນີ້ລາວມາ ແລ້ວກະພາລູກພາເຕົ້າລາວໄປຫາໝໍແລ້ວບໍ່ເນາະ ເພາະວ່າກ່ອນໜ້ານີ້ກະຄືວ່າໃສ່ເລືອດເນາະ ທາງນ້ອງຕຸ້ຍນຸ່ຍນີ້ກະ ພີ່ນ້ອງເອີຍເນາະ. ຈັກເພິ່ນໃຫຍ່ເພິ່ນໂຕສ່ຳໃດລະ ບໍ່ໄດ້ໄປເຫັນແຕ່ເຫິງລະ ດົນນານລະພີ່ນ້ອງເອີຍ. ໂອ້ຍ ຄືເວົ້າແຫຼະເນາະ ດຽວນີ້ມັນ ອາກາດມັນປ່ຽນເນາະ ອາກາດມັນບໍ່ຄືເກົ່າພີ່ນ້ອງເອີຍ ມັນກະເຮັດໃຫ້ເຈັບເປັນເອັນອຸ່ນໄວເນາະ. ອີຫຍັງເດອັນນີ້ນະ ໄປແມ່ ໄປຢູ່ ໄປອັນນ່າ ມັດຜົມໃຫ້ລູກໄປ ໄວ ໄປມັດຜົມໃຫ້ລູກໄປ ມາໄປ ມັດຜົມໄປລູກໄປ ມັດຜົມໄປ ມັດຜົມໄປ ໄປ ໄປ. ໂອ້ຍ ມັນນອນຢູ່ອະໄລ ຢ່າມັນດອກເນາະ ນັ່ງຢູ່ບ່ອນນອນນີ້ແຫຼະພີ່ນ້ອງເອີຍ. ໄປ ມັດຜົມໄປ ມັດຜົມໄປລູກໄປ. ແມ່ປ້າລຸງເຫັນສະລິບໄປແລ້ວນະ ໂອ້ຍ ອາຍປ້າລຸງແນ່. ໄປ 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 ມຶງແນ່ ເອົາທອງໄປປ້ານະ ໄປເອົາທອງໄປນຳເຈນນີ້ນະຫະ ໄປ ໄປ ເອົາທອງໄປນຳເຮົານະຫະ ໄປ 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 ໄປລູກ ໄປ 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 ມັດຜົມໄປລູກໄປ. ເອົາໄປເສຍມັນກັບ ໄປ ໄປເບິ່ງກັບໄປ ໄປມັດຜົມເບິ່ງກັບໄປ. ໄປເບິ່ງກັບໄປລູກໄປ. ເອີ ໜູ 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 ເບິ່ງແນ່ ເບິ່ງແມ່ຊິໄລ່ມັນອອກຈາກຫ້ອງ. ໄປ ໄປ ໄປເບິ່ງ ໄປມັດຜົມກັນລູກໄປ. ບໍ່ຍາກ ຕ້ອງບອກວ່າເບິ່ງກາບກ່ອນນະ. ດຽວລອງໂທເບິ່ງກ່ອນພີ່ນ້ອງເອີຍ ບໍ່ຮູ້ວ່າລາວຍັງໃຊ້ເຟສບຸກໂຕນີ້ບໍ່ ແຕ່ວ່າລາວໃຊ້ງານ 8 ຊົ່ວໂມງທີ່ແລ້ວ 8 ຊົ່ວໂມງທີ່ແລ້ວເນາະ. ດຽວລອງໂທເບິ່ງກ່ອນ. ໂອ້ຍ ບ່າວບຸນກະຊິບໍ່ລອດຄືກັນແຫຼະພີ່ນ້ອງເອີຍ ບາດນີ້ເປັນແບບນີ້. ຕອນເຊົ້ານີ້ໄອເນາະ ໄອອອກ ອອກ ອອກໄປພີ່ນ້ອງເອີຍ. ລອງໂທເບິ່ງກ່ອນພີ່ນ້ອງເອີຍ. ຕິດບໍ່ບຸ? ຕິດຢູ່. ໂອ້ຍ ຮັບບໍ່ບຸ? ຍັງບໍ່ຮັບ. ບໍ່ຮັບຊ້ຳເນາະ. ໂອ້ຍ ດຽວລໍຈັກໜ່ອຍເນາະ ດຽວລໍ ບາງເທື່ອລາວກຳລັງອັນນັ້ນຢູ່ບໍ່ ຫຼືວ່າຈັ່ງໃດ? ມີອີກເຟສໃດເນາະ? ອີກເຟສໃດເດ້ບາດນີ້? ລອງຫາເບິ່ງກ່ອນ ເພາະວ່າຊິໄດ້ໂອນເງິນໄປໃຫ້ລາວເລີຍຫັ້ນນະເນາະ. ທາງພໍ່ກໍບອກວ່າໃຫ້ໂອນ ເງິນໄປໃຫ້ທາງສາວຈິດເລີຍເນາະ ມັນຈັ່ງສະດວກສະບາຍ ເພາະວ່າຕອນນີ້ລາວໜ້າຈະຢູ່ໂຮງໝໍແລ້ວວ່າເນາະ. ເພາະວ່າມື້ນີ້ບ່າວບຸນກໍຊິພາລູກອອກນຳ ແລ້ວກໍໄປສົ່ງບັດເຊີນນະພີ່ນ້ອງ. ຫາເຟສບຸກອີກ ເຟສນ້ອງດິງດິງເບິ່ງກ່ອນວ່າມີບໍ່. ເວລາເຮົາຊິໂທນີ້ກໍຍາກຄືກັນເດ້ພີ່ນ້ອງ ເຟສບຸກນີ້ກໍໄດ້ເນາະ ຍາກຊາເດ້ ບໍ່ໄດ້ຄ່ອຍເຫັນເດ້ນີ້ ເພາະວ່າເຮົາບໍ່ໄດ້ຄ່ອຍຕິດຕໍ່ກັນເດ້ ມັນຢູ່ລຸ່ມສຸດນີ້ແຫຼະ. ໃຫ້ລູກມາມັດຜົມນະ. ຫຶ? ໃຊ້ວ່າມັດຜົມ? ຫຶ? ກອງກົ້ນກອງກອຍຢູ່ອັນນີ້. ເອົາ ຫາໄປເບິ່ງກັບແມ່ໄປ ຫາເບິ່ງກັບແມ່ໄປ ໄປມັດຜົມເບິ່ງກັບໄປເນາະ ໄປລະ ເຂົາບອກວ່າເບິ່ງກັບ. ຢູ່ໃສເດ້ບາດນີ້ເນາະ ເຮັດຈັ່ງໃດ? ບໍ່ພໍ້ແລ້ວນະ ໂທໃໝ່ກ່ອນ. ລອງອີກບາດນີ້ເນາະ ວ່າຊິຮັບຢູ່ບໍ່? ມີຢູ່ເຟສຕົວດຽວນີ້ແຫຼະ ທີ່ວ່າລາວເຄີຍໂທມາຫັ້ນນະ ໂທມາແຕ່ດົນນະເນາະ. ຄັນບໍ່ຮັບແລ້ວກະບໍ່ຮູ້ວ່າລາວຢູ່ໃສເນາະ ບໍ່ຮັບອີກແລ້ວພີ່ນ້ອງເອີຍ. ຈັ່ງໃດ ບໍ່ຮູ້ວ່າລາວມາແລ້ວບໍ່ ຫຼືວ່າຈັ່ງໃດນີ້ນະເນາະ. ໄດ້ຍິນແຕ່ວ່າພໍ່ລາວວ່າ ລາວມາແລ້ວວ່າ ໜ້າຈະຮອດແລ້ວ ໜ້າຈະພາໄປຫາໝໍ ຫຼືຈັ່ງໃດ ເພາະວ່າຕອນນີ້ນະ ລູກຢູ່ສອງຄົນວ່າເນາະ ທັງພໍ່ລາວໂທມາບອກມື້ຄືນນີ້. ແຕ່ວ່າໂທໄປວ່າລາວບໍ່ຮັບ. ມີແຕ່ວ່າຖ້າລາວໂທກັບພຸ້ນແຫຼະເນາະ ຄັນວ່ານັ້ນກໍຈັ່ງຊິໄດ້ໃຫ້ລາວສົ່ງ QR ມາໃຫ້ ແລ້ວກໍຈັ່ງຊິໂອນເງິນໄປໃຫ້ລາວນຳຫຼັງພີ່ນ້ອງເນາະ. ເພາະວ່າພໍ່ລາວບອກໃຫ້ໂອນເງິນໄປ 4 ລ້ານເນາະ ຄ່າມົງຄ່າໝໍນະ ວ່າພາລູກໄປຫາໝໍເນາະ. ດຽວລອງອີກບາດໜຶ່ງ ບາງເທື່ອລາວກຳລັງເຈັບທ້ອງຢູ່. ບໍ່ຮັບຄືເກົ່າພີ່ນ້ອງເນາະ ເບິດສິດມື້ນີ້ ເບິດສິດແລ້ວ ຕິດຕໍ່ບໍ່ໄດ້ມື້ນີ້ ມີແຕ່ວ່າຖ້າລາວໂທກັບພຸ້ນແຫຼະເນາະ ຈັ່ງຊິໂອນເງິນໄປໃຫ້ລາວ. ດຽວຊິສົ່ງບອກລາວ ສົ່ງ QR ມາໄວ້. ໂດຍ ສະບາຍດີເດີສາວຈິດ ວ່າງຕອນໃດກະໂທກັບມາແດ່ເດີ ພໍດີມີທາງພໍ່ເນາະ ເພິ່ນໃຫ້ໂອນເງິນໄປໃຫ້ເຈົ້າ 4 ລ້ານ ມີແຕ່ວ່າເຈົ້າສົ່ງ QR ມາແດ່ເດີ. ໂດຍ ໂດຍ. ຕິດບໍ່ຮັບເນາະ ບໍ່ຮັບຊ້ຳ ນີ້ໄດ໋ສະບາດນີ້ເນາະ. ຂະມັງນະ ອັນນີ້ເພິ່ນເອີ້ນວ່າຂະມັງພີ່ນ້ອງເອີຍ ຂະມັງຂອງແທ້ເດ້ ຂະມັງລາວບໍ່ຮັບເນາະ. ຖ້າຊິໄປກໍຢ້ານບໍ່ພໍ້ນະ ໂທບໍ່ຮັບມັນກໍບໍ່ພໍ້ແລ້ວພີ່ນ້ອງ. ວ່າຊິໂທຫາເຟສນ້ອງດິງໆ ກະບໍ່ເຫັນ ແຕ່ກ່ອນເຫັນຢູ່ເນາະ ດຽວນີ້ບໍ່ເຫັນຊ້ຳ. ຈັກເພິ່ນຍັງໃຊ້ເຟສເກົ່າຢູ່ບໍ່ ຫຼືວ່າຈັ່ງໃດ? ແຕ່ວ່າກ່ອນໜ້ານີ້ນະ ນັ້ນຢູ່ ແຕ່ວ່າຕອນນີ້ບໍ່ເຫັນລະ. ເວລາເຮົາຢາກໂທນີ້ມັນບໍ່ເຫັນເລີຍພີ່ນ້ອງ ເວລານັ້ນເນາະ ສະບາຍ. ບໍ່ໄດ້ເນາະ ເອົາຊະພີ່ນ້ອງເອີຍເນາະ. ມີແຕ່ວ່າຖ້າພຸ້ນແຫຼະ ຖ້າທາງລາວຕິດຕໍ່ມາເນາະ ຖ້າທາງລາວຕິດຕໍ່ມາຈັ່ງໂອນເງິນໄປໃຫ້ລາວ. ແຕ່ວ່າໂທບໍ່ຮັບເດ້ ຊິໄປຫາມັນກະບໍ່ຮູ້ວ່າລາວຊິຢູ່ໃສເນາະ ບໍ່ຮູ້ວ່າຢູ່ໂຮງໝໍບໍ່ ຫຼືວ່າຢູ່ໃສ. ແລ້ວກະບ່າວບຸນກໍຕ້ອງໄດ້ໄປຄົນລະເສັ້ນທາງແດ່ມື້ນີ້ເນາະ ຢ້ານບໍ່ໄດ້ໄປພຸ້ນພີ່ນ້ອງເອີຍ. ມີແຕ່ວ່າລໍເບິ່ງລາວຕິດຕໍ່ກັບມາກ່ອນ. ໄປຫາເງິນຕິ ໂອ້ຍເນາະ ປະລູກຢູ່ສອງຄົນ ມັນກໍບໍ່ເປັນປະປານໃດແຫຼະພີ່ນ້ອງເອີຍເນາະ. ຖ້າວ່າປະໃຫ້ລູກເຕົ້າຢູ່ກັນສອງຄົນເດັກນ້ອຍເນາະ. ເອົາ ມື້ອື່ນກໍຊິເດີນທາງແລ້ວພີ່ນ້ອງເນາະ ເດີນທາງພຸ້ນແຫຼະ ເຊໂປນ ກະໄປເບິ່ງທາງຊ່າງເພິ່ນເຮັດຄືເກົ່າເນາະ ເບິ່ງນຳກັນບາດນີ້ພີ່ນ້ອງເອີຍ ຊ່າງເພິ່ນຊິຍົກຍໍມື້ໃດເນາະ. ແລ້ວກະເລື່ອງງົບຊື້ລົດໃຫ້ອາເຈືອງກໍຍັງບໍ່ມີມາເພີ່ມເຕີມເນາະ ມີເທົ່າທີ່ບ່າວບຸນແຈ້ງໄປມື້ນັ້ນພີ່ນ້ອງເນາະ. ເປັນເງິນກີບກໍ 9 ລ້ານເນາະ 9 ລ້ານໜ້ອຍໆ ພີ່ນ້ອງເອີຍ. ເພາະວ່າເງິນບາດ 10,000 ບາດ ແລ້ວກະເງິນກີບ 3 ລ້ານກີບເນາະ. ຈັ່ງໃດກະຕິດຕາມຮັບຊົມໄປນຳກັນວ່າຊິໄດ້ມື້ໃດ ຊິມີມາເພີ່ມເຕີມບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງນຳກັນເດີພີ່ນ້ອງເນາະ. ເອົາ ຈັ່ງໃດກະມີແຕ່ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມເນາະ. ຈັກໜ່ອຍກະພາກັນກະກຽມໄປກ່ອນພີ່ນ້ອງເອີຍ ນີ້ກະ 11 ໂມງປາຍແລ້ວເນາະ. ໄປແລ້ວພີ່ນ້ອງ ສະບາຍດີເດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ບາຍບາຍ ໄປ.